ສະບາຍດີທ່ານຜູ້ຊົມ, ມື້ນີ້ມາສະເໜີຂ່າວໂຄງການສ້າງທາງລົດໄຟຢູ່ເມືອງຫຼວງຢ່າງກຸງ ປະເທດພະມ້າມາສະເໜີ. ຕາມຂ່າວສານຈາກປະເທດພະມ້າໃຫ້ຮູ້ວ່າ ທ່ານ ທັນ ລິນເມືອງ ລັດຖະມົນຕີກະຊວງຄົມມະນາຄົມໂຍທາທິການພະມ້າ, ທ່ານ ອິຈິໂຣ ມາຣາຍາມາ ເອກອັກຄະລັດຖະທູດຍີ່ປຸ່ນປະຈຳປະເທດພະມ້າ ໃນວັນທີ 29 ເດືອນ 10 ປີ 2019 ກ່ຽວກັບໂຄງການປັບປຸງເສັ້ນທາງລົດໄຟຈາກເມືອງຢ່າງກຸງໄປຫາເມືອງມັນດາໄລ. ໂຄງການໄດ້ແບ່ງອອກເປັນສອງສ່ວນ, ສ່ວນທີໜຶ່ງຈາກນະຄອນຫຼວງຢ່າງກຸງໄປຫາເມືອງຕຸງກູ 166 ໄມ ເທົ່າກັບ 265.6 ກິໂລແມັດ. ສ່ວນທີສອງຈາກເມືອງຕຸງກູໄປຫາເມືອງມັນດາໄລ 219 ໄມ ປະມານ 350.4 ກິໂລແມັດ. ໂຄງການນີ້ໄດ້ສຳຫຼວດ ແລະ ອອກແບບແຕ່ປີ 2018 ແລະ ສຳເລັດໃນເດືອນ 9 ປີ 2019 ທີ່ຜ່ານມາ. ຈະເລີ່ມກໍ່ສ້າງເສັ້ນທາງໄລຍະທີໜຶ່ງໃຫ້ສຳເລັດໃນປີ 2022, ໄລຍະທີສອງໃຫ້ສຳເລັດໃນປີ 2023. ມູນຄ່າກໍ່ສ້າງ 2.7 ຕື້ໂດລາສະຫະລັດ ເປັນເງິນທຶນກູ້ຢືມຈາກປະເທດຍີ່ປຸ່ນ ບວກກັບທຶນຂອງລັດຖະບານພະມ້າຈຳນວນໜຶ່ງ. ທ່ານຜູ້ຊົມ, ເມື່ອວັນທີ 31 ເດືອນ 10 ປີ 2019 ທີ່ຜ່ານມາ, ເຈົ້າໜ້າທີ່ກວດກາຂອງລັດທີ່ແຂວງສະຫວັນນະເຂດ ນະຄອນໄກສອນ ຫຼື ເມື່ອກ່ອນເອີ້ນວ່າເມືອງສະຫວັນນະເຂດ ໄດ້ກວດພົບສານຟອກໂມນປະປົນກັບອາຫານທະເລຢູ່ທີ່ຕະຫຼາດເປັນຈຳນວນຫຼາຍ. ເປັນອາຫານທີ່ນຳເຂົ້າຈາກປະເທດຫວຽດນາມ, ເປັນອາຫານທີ່ລັກລອບນຳເຂົ້າຢ່າງຜິດກົດໝາຍ. ສະນັ້ນ ຜູ້ບໍລິໂພກອາຫານທະເລໃຫ້ລະມັດລະວັງ, ຖ້າສົງໄສໃຫ້ຕິດຕໍ່ທາງການ.